ມື້ນີ້ແມ່ນເທດສະການທີ່ສັກສິດແຫ່ງເທດສະການວັນຄືນພະຊົນ, ເຊິ່ງກົງກັບມື້ທີ່ພະເຢຊູຄຣິດຊົງຄືນພະຊົນໃນມື້ຖ້ວນສາມຫຼັງຈາກຊົງສິ້ນພະຊົນ. ໃນປະຫວັດສາດຂອງພັນທະສັນຍາເດີມ, ເທດສະການວັນຄືນພະຊົນໄດ້ຖືກເອີ້ນວ່າເທດສະການວັນແຫ່ງຜົນຜະລິດເທື່ອທຳອິດ. ເຊັ່ນດຽວກັບເທດສະການວັນແຫ່ງຜົນຜະລິດເທື່ອທຳອິດທີ່ຖືກປະຕິບັດຕາມໃນມື້ໃໝ່ຫຼັງຈາກມື້ພາຍຸສະເໝີ. ໃນພັນທະສັນຍາໃໝ່ກໍເຊັ່ນດຽວກັນ, ພວກເຮົາສາມາດເຫັນຄຳທຳນາຍໄດ້ສຳເລັດ ໂດຍທີ່ພະຄຣິດຊົງເປັນຄືນມາສູ່ຊີວິດໃນວັນອາທິດຈາກທ່າມກາງບັນດາຜູ້ທີ່ລ່ວງລັບໄປແລ້ວ. ມື້ນີ້ຂໍໃຫ້ເຮົາມາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້ານຳກັນດ້ວຍເທດສະໜາຫົວຂໍ້ເທດສະການວັນແຫ່ງຜົນຜະລິດເທື່ອທຳອິດໃນພັນທະສັນຍາເດີມ ແລະ ເທດສະການວັນຄືນພະຊົນ. ຂໍໃຫ້ເຮົາມາເບິ່ງລະບຽບພວກເລວີບົດທີ 23 ເພື່ອເບິ່ງວ່າເທດສະການວັນຄືນພະຊົນໃນພັນທະສັນຍາເດີມຖືກປະຕິບັດຕາມຢ່າງໃດ. ຂໍໃຫ້ເຮົາມາເບິ່ງໃນລະບຽບພວກເລວີບົດທີ 23 ຂໍ້ທີ 1. ພະຜູ້ເປັນເຈົ້າໄດ້ມອບໃຫ້ແກ່ໂມເຊລະບຽບການກ່ຽວກັບເທດສະການຕ່າງໆທາງສາສະໜາດັ່ງຕໍ່ໄປນີ້. ເມື່ອປະຊາຊົນອິດສະຣາເອນມາເຕົ້າໂຮມກັນເພື່ອນະມັດສະການພະອົງ. ພະເຈົ້າໄດ້ຊົງອະທິບາຍກ່ຽວກັບມື້ພະເຊິ່ງເປັນເທດສະການປະຈຳອາທິດ ແລະ ເທດສະການປະຈຳປີເຊັ່ນ ເທດສະການປັດສະຄາ, ເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ ແລະ ເທດສະການວັນແຫ່ງຜົນຜະລິດເທື່ອທຳອິດ. ເທດສະການວັນຄືນພະຊົນທີ່ພວກເຮົາປະຕິບັດຕາມໃນມື້ນີ້ກົງກັບເທດສະການວັນແຫ່ງຜົນຜະລິດເທື່ອທຳອິດໃນພັນທະສັນຍາເດີມ. ຂໍໃຫ້ເຮົາຍ້າຍໄປຂໍ້ທີ 10. ຂໍໃຫ້ມາເບິ່ງໃນຂໍ້ທີ 10. ເມື່ອພວກເຈົ້າເຂົ້າໄປໃນດິນແດນທີ່ພະຜູ້ເປັນເຈົ້າກຳລັງຈະມອບໃຫ້ພວກເຈົ້າ ແລະ ເກັບກ່ຽວພືດຜົນຂອງດິນແດນນັ້ນ, ຈົ່ງນຳຮວງເຂົ້າຮວງທຳອິດທີ່ໄດ້ກ່ຽວແລ້ວໄປໃຫ້ປະໂລຫິດ. ປະໂລຫິດຈະຖວາຍຮວງເຂົ້ານັ້ນເປັນເຄື່ອງຖວາຍພິເສດແກ່ພະຜູ້ເປັນເຈົ້າ, ເພື່ອວ່າພະອົງຈະຮັບຮອງເອົາພວກເຈົ້າ. ປະໂລຫິດຈະຖວາຍຮວງເຂົ້າໃນມື້ໃໝ່ຫຼັງຈາກມື້ພະ. ໃນພັນທະສັນຍາເດີມ, ເທດສະການນີ້ຖືກປະຕິບັດຕາມເປັນເທດສະການວັນແຫ່ງຜົນຜະລິດເທື່ອທຳອິດ, ໂດຍຊື່ຂອງເທດສະການນີ້ຊີ້ໃຫ້ເຫັນເຖິງຄວາມໝາຍຂອງການຖວາຍຜົນແຮກ. ເທດສະການວັນແຫ່ງຜົນຜະລິດເທື່ອທຳອິດຕ້ອງຖືກປະຕິບັດຕາມໃນມື້ໃໝ່ຫຼັງຈາກມື້ພະເຊິ່ງແມ່ນວັນອາທິດ. ທຸກໆປີ, ເທດສະການວັນແຫ່ງຜົນຜະລິດເທື່ອທຳອິດຖືກປະຕິບັດຕາມໃນວັນອາທິດຫຼັງຈາກເທດສະການປັດສະຄາ ແລະ ເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ. ຂໍໃຫ້ເຮົາມາເບິ່ງຂໍ້ທີ 11 ອີກເທື່ອໜຶ່ງ. ປະໂລຫິດຈະຖວາຍຮວງເຂົ້ານັ້ນເປັນເຄື່ອງຖວາຍພິເສດແກ່ພະຜູ້ເປັນເຈົ້າ, ເພື່ອວ່າພະອົງຈະຮັບຮອງເອົາພວກເຈົ້າ. ປະໂລຫິດຈະຖວາຍຮວງເຂົ້າໃນມື້ໃໝ່ຫຼັງຈາກມື້ພະ. ໃນມື້ທີ່ພວກເຈົ້າຖວາຍພືດຜົນເປັນເມັດ, ຈົ່ງເຜົາລູກແກະໂຕໜຶ່ງທີ່ມີສຸຂະພາບດີ ແລະ ບໍ່ມີຕຳໜິອາຍຸ 1 ປີ, ຖວາຍບູຊາແກ່ພະຜູ້ເປັນເຈົ້າ. ພ້ອມດຽວກັນນັ້ນ, ພວກເຈົ້າຈະຕ້ອງຖວາຍແປ້ງປົນກັບນ້ຳມັນໝາກກອກເທດຈຳນວນ 2 ກິໂລກຣາມເປັນການຖວາຍອາຫານ. ກິ່ນຫອມຫວນຂອງເຄື່ອງຖວາຍນີ້ຈຶ່ງເປັນທີ່ພໍໃຈພະຜູ້ເປັນເຈົ້າ. ພວກເຈົ້າຈະຕ້ອງຖວາຍເຫຼົ້າອະງຸ່ນ 1 ລິດເຊັ່ນດຽວກັນ. ຢ່າກິນພືດຜົນເປັນເມັດເຊິ່ງເກັບກ່ຽວໃໝ່ໃດໆທັງສິ້ນ, ບໍ່ວ່າກິນດິບ ຫຼື ປີ້ງ ຫຼື ອົບເປັນເຂົ້າຈີ່, ຈົນກວ່າພວກເຈົ້າໄດ້ຖວາຍສິ່ງເຫຼົ່ານີ້ແກ່ພະຜູ້ເປັນເຈົ້າແລ້ວ. ໃຫ້ເຊື້ອສາຍຂອງເຈົ້າຍຶດຖືລະບຽບການນີ້ໄວ້ທຸກຍຸກທຸກສະໄໝສືບໄປ. ເທດສະການວັນຄືນພະຊົນທີ່ພວກເຮົາກຳລັງປະຕິບັດຕາມໃນພັນທະສັນຍາໃໝ່ນັ້ນ, ແທ້ຈິງແລ້ວແມ່ນເທດສະການວັນແຫ່ງຜົນຜະລິດເທື່ອທຳອິດ. ພະເຈົ້າໄດ້ຊົງອະທິບາຍວ່າມັນແມ່ນເທດສະການທີ່ຖືກປະຕິບັດຕາມຫຼັງຈາກເທດສະການປັດສະຄາ ແລະ ເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ. ຮວງເຂົ້າຮວງທຳອິດຖືກນຳມາຖວາຍເປັນເຄື່ອງຖວາຍພິເສດແກ່ພະເຈົ້າ. ມັນແມ່ນເທດສະການທີ່ຮວງເຂົ້າຮວງທຳອິດຖືກນຳມາຖວາຍເປັນເຄື່ອງຖວາຍທີ່ພະເຈົ້າຊົງພໍໃຈ. ຂໍໃຫ້ພວກເຮົາມາເບິ່ງຕົ້ນກຳເນີດຂອງເທດສະການນີ້ໂດຍເປີດໄປອົບພະຍົບບົດທີ 14 ຂໍ້ທີ 21. ຊາວອິດສະຣາເອນໄດ້ພົບກັບຄວາມຍາກລຳບາກຢ່າງຍິ່ງຈົນກວ່າໄດ້ຂ້າມທະເລແດງໄປຫຼັງຈາກອອກມາຈາກເອຢິບ. ແລະ ໃນທີ່ສຸດ, ພວກເຂົາໄດ້ຂ້າມທະເລແດງຢ່າງປອດໄພໃນຕອນຮຸ່ງເຊົ້າຂອງວັນອາທິດໃນມື້ໃໝ່ຫຼັງຈາກມື້ພະ. ມີສາກໜຶ່ງໃນອົບພະຍົບບົດທີ 14 ເຊິ່ງກອງທັບເອຢິບທີ່ກຳລັງໄລ່ຕິດຕາມມາໄດ້ຖືກນ້ຳໄຫຼຖ້ວມ. ດ້ວຍເຫດນີ້, ພະເຈົ້າໄດ້ຊົງຕັ້ງເທດສະການວັນແຫ່ງຜົນຜະລິດເທື່ອທຳອິດ ເພື່ອບໍ່ໃຫ້ພວກເຂົາລືມເຫດການນີ້ທຸກປີ. ຂໍໃຫ້ເຮົາມາເບິ່ງຂໍ້ທີ 21. ໂມເຊໄດ້ເດມືຂອງຕົນອອກໄປສູ່ທະເລ ແລະ ພະຜູ້ເປັນເຈົ້າໄດ້ບັນດານໃຫ້ລົມຮ້ອນທາງທິດຕາເວັນອອກພັດທະເລຕະຫຼອດຄືນ. ລົມໄດ້ພັດທະເລຢູ່ຢ່າງລຽນຕິດຈົນເຫັນພື້ນດິນແຫ້ງ. ນ້ຳໄດ້ແຍກອອກຈາກກັນເປັນທາງຍ່າງ. ແລະ ຊາວອິດສະຣາເອນໄດ້ຍ່າງເທິງພື້ນດິນແຫ້ງຜ່ານຂ້າມໄປ ໂດຍມີນ້ຳຂັ້ນທັງສອງຂ້າງເໝືອນກຳແພງ. ຊາວເອຢິບໄລ່ຕິດຕາມຊາວອິດສະຣາເອນມາຢ່າງບໍ່ລົດລະ ໂດຍມີທັງທະຫານມ້າ, ລົດຮົບ, ພ້ອມຄົນຂັບມຸ່ງໜ້າເຂົ້າໄປໃນທະເລ. ຕອນໃກ້ຈະແຈ້ງ, ພະຜູ້ເປັນເຈົ້າໄດ້ສັງເກດເບິ່ງກອງທັບເອຢິບຈາກເສົາເມກ ແລະ ເສົາໄຟ, ສະນັ້ນພະອົງຈຶ່ງບັນດານໃຫ້ເກີດອົນລະຫົນຂຶ້ນໃນເຫຼົ່າທະຫານ. ພະອົງໄດ້ເຮັດໃຫ້ລໍ້ລົດຮົບຄາດິນ ແລະ ໝູນໄປໄດ້ຊ້າເຕັມທີ. ເມື່ອເຫັນເປັນເຊັ່ນນັ້ນ, ຊາວເອຢິບຈຶ່ງຮ້ອງວ່າ, ພະຜູ້ເປັນເຈົ້າກຳລັງເຂົ້າຂ້າງພວກອິດສະຣາເອນສູ້ຮົບພວກເຮົາ. ໃຫ້ພາກັນໜີອອກຈາກທີ່ນີ້ດຽວນີ້. ແລ້ວພະຜູ້ເປັນເຈົ້າກໍໄດ້ສັ່ງໂມເຊວ່າ, ເດມືຂອງເຈົ້າອອກສູ່ທະເລ ແລະ ນ້ຳຈະໄຫຼມາຖ້ວມຊາວເອຢິບ ພ້ອມທັງລົດຮົບ ແລະ ຄົນຂັບຂອງພວກເຂົາ. ສະນັ້ນໂມເຊຈຶ່ງເດມືຂອງຕົນອອກສູ່ທະເລ ແລະ ແຕ່ເຊົ້າໆນ້ຳກໍໄດ້ໄຫຼກັບຄືນເຂົ້າສູ່ລະດັບເດີມ. ຊາວເອຢິບພະຍາຍາມແລ່ນໜີເອົາຕົວລອດ, ແຕ່ພະຜູ້ເປັນເຈົ້າໄດ້ໂຍນພວກເຂົາຈົມລົງໃນທະເລ. ດ້ວຍວິທີນີ້, ພະເຈົ້າໄດ້ຊົງຕັ້ງເທດສະການວັນແຫ່ງຜົນຜະລິດເທື່ອທຳອິດ ເພື່ອໃຫ້ແນ່ໃຈວ່າມື້ນີ້ຈະບໍ່ຖືກລືມ. ເມື່ອກອງທັບເອຢິບທີ່ໄລ່ຕິດຕາມຊາວອິດສະຣາເອນເຂົ້າໄປໃນກາງທະເລແດງຖືກທຳລາຍລ້າງຢ່າງໝົດສິ້ນ. ແລະ ເມື່ອຊາວອິດສະຣາເອນໄດ້ຂຶ້ນຝັ່ງອີກຟາກໜຶ່ງຂອງທະເລຢ່າງປອດໄພໂດຍບໍ່ມີຄົນຕາຍແມ່ນແຕ່ຄົນດຽວ. ພວກເຮົາສາມາດເຂົ້າໃຈໄດ້ວ່າເຫດການນີ້ໃນພັນທະສັນຍາເດີມເປັນສັນຍະລັກ ແລະ ເຮັດໜ້າທີ່ເປັນປະຫວັດສາດແຫ່ງຄຳທຳນວາຍ ທີ່ບອກລ່ວງໜ້າເຖິງເຫດການຂອງການເຂົ້າໄປໃນອຸບມຸງ ແລະ ການຄືນພະຊົນຂອງພະເຢຊູຄຣິດໃນພັນທະສັນຍາໃໝ່. ການເຂົ້າໄປໃນທະເລແດງຂອງຊາວອິດສະຣາເອນເປັນສັນຍະລັກເຖິງການເຂົ້າໄປໃນອຸບມຸງຂອງພະເຢຊູຄຣິດ ແລະ ການຂຶ້ນຝັ່ງຈາກທະເລແດງຂອງພວກເຂົາເປັນສັນຍະລັກເຖິງການຄືນພະຊົນຂອງພະອົງ ໂດຍຜ່ານການດຳເນີນງານຂອງໂມເຊ ແລະ ປະຫວັດສາດຂອງຊາວອິດສະຣາເອນເມື່ອ 3500 ປີກ່ອນ. ພະເຈົ້າໄດ້ຊົງບອກລ່ວງໜ້າແລ້ວວ່າການດຳເນີນງານທັງໝົດທີ່ພະຄຣິດຈະຊົງສຳເລັດເມື່ອພະອົງຊົງສະເດັດມາສູ່ໂລກນີ້ ເພື່ອເຮັດໜ້າທີ່ເປັນການບອກລ່ວງໜ້າກ່ຽວກັບການກະທຳຂອງພະອົງໃນອະນາຄົດ. ເວລາທີ່ຊາວອິດສະຣາເອນຂ້າມທະເລແດງແມ່ນຕອນເຊົ້າມືດຂອງວັນອາທິດ. ເຊັ່ນດຽວກັນ, ນັ້ນເປັນສິ່ງສຳຄັນສຳລັບພວກເຮົາທຸກຄົນທີ່ຈະຮູ້ວ່າພະເຢຊູຄຣິດໄດ້ຊົງຄືນພະຊົນຈາກອຸບມຸງໃນຕອນເຊົ້າມືດຂອງວັນອາທິດ, ເຊິ່ງເປັນມື້ໃໝ່ຫຼັງຈາກມື້ພະ. ຂໍໃຫ້ພວກເຮົາມາຢືນຢັນການຄືນພະຊົນຂອງພະຄຣິດໂດຍເປີດໄປລູກາບົດທີ 24. ລູກາບົດທີ 24. ຂໍໃຫ້ມາເບິ່ງໃນປຶ້ມລູກາບົດທີ 24 ຂໍ້ທີ 1. ວັນອາທິດແຕ່ຮຸ່ງເຊົ້າ ພວກຜູ້ຍິງໄດ້ໄປຍັງອຸບມຸງ ພ້ອມທັງຖືເຄື່ອງຫອມທີ່ພວກຕົນຈັດຕຽມໄວ້ແລ້ວໄປນຳ. ພວກນາງພົບກ້ອນຫີນໄດ້ຖືກກິ້ງອອກຈາກປາກອຸບມຸງ. ດັ່ງນັ້ນພວກນາງຈຶ່ງເຂົ້າໄປ, ແຕ່ແລ້ວກໍບໍ່ເຫັນສົບຂອງພະເຢຊູເຈົ້າ. ເວລາຍິງເຫຼົ່ານີ້ຢືນຄິດສະຫງົນສົນເທເຖິງເຫດການນີ້ຢູ່ໃນທັນໃດນັ້ນ, ກໍມີຊາຍສອງຄົນຢືນຢູ່ໃກ້ພວກນາງ. ຊາຍສອງຄົນນີ້ນຸ່ງເຄື່ອງເປັນປະກາຍຈົນເຫຼື້ອມຕາ. ດ້ວຍຄວາມຢ້ານທີ່ສຸດ, ພວກນາງຈຶ່ງກົ້ມຄາບລົງດິນ, ແລະ ຊາຍສອງຄົນກໍກ່າວວ່າ, ເປັນຫຍັງໝູ່ເຈົ້າຈຶ່ງຊອກຫາຜູ້ເປັນຢູ່ໃນໝູ່ຄົນຕາຍ? ພະອົງບໍ່ຢູ່ທີ່ນີ້, ພະອົງເປັນຄືນມາສູ່ຊີວິດແລ້ວ. ຈົ່ງລະນຶກເຖິງຖ້ອຍຄຳທີ່ພະອົງໄດ້ກ່າວແກ່ພວກເຈົ້າ ເມື່ອພະອົງຢູ່ໃນແຂວງຄາລີເລວ່າ, ບຸດມະນຸດຕ້ອງຮັບຄວາມທົນທຸກທໍລະມານຢ່າງໜັກຈາກບັນດາຄົນບາບ, ຖືກຄຶງທີ່ໄມ້ກາງແຂນ, ແລະ ໃນມື້ຖ້ວນສາມກໍຈະເປັນຄືນມາສູ່ຊີວິດ. ດ້ວຍວິທີນີ້, ພວກເຮົາສາມາດເຫັນໄດ້ວ່າພະເຢຊູຊົງສຳເລັດຄຳທຳນວາຍທັງໝົດຂອງພະຄຳພີ. ດັ່ງທີ່ຊາວອິດສະຣາເອນໄດ້ຂ້າມທະເລແດງຢ່າງປອດໄພໃນຕອນຮຸ່ງເຊົ້າຂອງວັນອາທິດ, ເຫດການນີ້ສະແດງໃຫ້ພວກເຮົາເຫັນວ່າພະເຢຊູຄຣິດກໍຊົງເປັນຄືນມາຈາກອຸບມຸງໃນຕອນຮຸ່ງເຊົ້າຂອງມື້ດຽວກັນ. ນັ້ນແມ່ນຕອນເຊົ້າມືດຂອງວັນອາທິດ ທີ່ການອັດສະຈັນແຫ່ງການຄືນພະຊົນຂອງພະເຢຊູເກີດຂຶ້ນ, ບໍ່ແມ່ນບໍ? ພະອົງຍັງໄດ້ຊົງອະທິບາຍ ແລະ ແຈ້ງໃຫ້ບັນດາສາວົກຂອງພະອົງຮູ້ລ່ວງໜ້າເຖິງຄວາມຈິງທີ່ວ່າພະອົງຕ້ອງຊົງເປັນຄືນມາຫຼັງຈາກສາມມື້. ຂໍໃຫ້ເຮົາເປີດໄປມັດທາຍບົດທີ 27 ເພື່ອເບິ່ງສິ່ງທີ່ເກີດຂຶ້ນໃນໂລກແຫ່ງຈິດວິນຍານຫຼັງຈາກການຄືນພະຊົນຂອງພະເຢຊູຄຣິດ. ຂໍໃຫ້ເຮົາມາເບິ່ງມັດທາຍບົດທີ 27 ຂໍ້ທີ 50. ພະເຢຊູຮ້ອງສຽງດັງອີກເທື່ອໜຶ່ງແລ້ວກໍສິ້ນລົມຫັນໃຈ. ແລ້ວຜ້າກັ້ງໃນພະວິຫານກໍຂາດອອກເປັນສອງຕອນ, ແຕ່ເທິງຮອດລຸ່ມ. ແຜ່ນດິນໂລກຫວັ່ນໄຫວ ແລະ ໂງ່ນຫີນກໍຍະອອກເປັນປ່ຽງໆ, ອຸບມຸງຝັງສົບທັງຫຼາຍໄດ້ແຕກອາໄຂ່ອອກ, ແລ້ວປະຊາຊົນຂອງພະເຈົ້າຫຼາຍຄົນທີ່ຕາຍໄປແລ້ວກໍຄືນສູ່ຊີວິດ ແລະ ອອກຈາກອຸບມຸງຂອງພວກຕົນໄປ. ຕໍ່ມາຫຼັງຈາກພະເຢຊູເປັນຄືນມາຈາກຕາຍແລ້ວ, ໝູ່ເຂົາກໍເຂົ້າໄປໃນນະຄອນສັກສິດ, ບ່ອນທີ່ຫຼາຍຄົນໄດ້ເຫັນໝູ່ເຂົາ. ໃນປຶ້ມມັດທາຍ, ພວກເຮົາສາມາດເຫັນສາກທີ່ພະເຢຊູໄດ້ຊົງຄືນພະຊົນກ່ອນ ແລະ ຫຼັງຈາກນັ້ນ ພວກເຂົາໄດ້ເຂົ້າໄປໃນນະຄອນສັກສິດ. ນີ້ກໍຍ້ອນວ່າໃນພັນທະສັນຍາເດີມ, ການຖວາຍຜົນແຮກແມ່ນເຄື່ອງຖວາຍພິເສດທີ່ນຳມາຖວາຍແກ່ພະເຈົ້າ. ເຊິ່ງຮວງເຂົ້າຮວງທຳອິດຖືກນຳມາຖວາຍເປັນເຄື່ອງຖວາຍພິເສດໃຫ້ແກ່ພະເຈົ້າ, ກ່ອນທີ່ຈະສາມາດເກັບກ່ຽວພືດຜົນອື່ນໆໄດ້. ນັ້ນແມ່ນພຽງແຕ່ຫຼັງຈາກການຄືນພະຊົນຂອງພະເຢຊູຄຣິດ, ເຊິ່ງເປັນຕົວຈິງຂອງເທດສະການວັນແຫ່ງຜົນຜະລິດເທື່ອທຳອິດ, ທີ່ຜູ້ເຊື່ອຖືທຸກຄົນທີ່ຕາຍໄປແລ້ວ ສາມາດເປັນຄືນມາສູ່ຊີວິດ ແລະ ເຂົ້າໄປນະຄອນທີ່ສັກສິດໃນສະຫວັນ, ເພື່ອສະແດງການຄືນມາສູ່ຊີວິດຂອງພວກເຂົາໃຫ້ຫຼາຍຄົນໄດ້ເຫັນ. ນີ້ແມ່ນສາກທີ່ສອດຄ່ອງກັບລະບຽບການຂອງເທດສະການວັນແຫ່ງຜົນຜະລິດເທື່ອທຳອິດ. ດັ່ງນັ້ນ, ເຊັ່ນດຽວກັບຮວງເຂົ້າຮວງທຳອິດໄດ້ຖືກນຳມາຖວາຍແດ່ພະເຈົ້າໃນເທດສະການວັນແຫ່ງຜົນຜະລິດເທື່ອທຳອິດ, ກ່ອນທີ່ຈະສາມາດເກັບກ່ຽວພືດຜົນທີ່ຍັງເຫຼືອໃນພັນທະສັນຍາເດີມ, ພວກເຮົາສາມາດຢືນຢັນໄດ້ວ່າ ພຽງແຕ່ຫຼັງຈາກພະເຢຊູຄຣິດ ຜູ້ຊົງເປັນຮວງເຂົ້າຮວງທຳອິດຂອງເທດສະການວັນແຫ່ງຜົນຜະລິດເທື່ອທຳອິດຊົງຄືນພະຊົນ, ພະຄຸນແຫ່ງການຄືນພະຊົນໄດ້ແຜ່ຜາຍໄປສູ່ບັນດາຜູ້ທີ່ຕາຍໄປແລ້ວ. ຂໍໃຫ້ເຮົາມາອ່ານອີກຄັ້ງໜຶ່ງ. ຂໍ້ທີ 51. ແລ້ວຜ້າກັ້ງໃນພະວິຫານກໍຂາດອອກເປັນສອງຕອນ, ແຕ່ເທິງຮອດລຸ່ມ. ແຜ່ນດິນໂລກຫວັ່ນໄຫວ ແລະ ໂງ່ນຫີນກໍຍະອອກເປັນປ່ຽງໆ, ອຸບມຸງຝັງສົບທັງຫຼາຍໄດ້ແຕກອາໄຂ່ອອກ, ແລ້ວປະຊາຊົນຂອງພະເຈົ້າຫຼາຍຄົນທີ່ຕາຍໄປແລ້ວກໍຄືນສູ່ຊີວິດ ແລະ ອອກຈາກອຸບມຸງຂອງພວກຕົນໄປ. ຕໍ່ມາຫຼັງຈາກພະເຢຊູເປັນຄືນມາຈາກຕາຍແລ້ວ, ເວົ້າອີກຢ່າງໜຶ່ງວ່າ ການຄືນພະຊົນຂອງພະເຢຊູຜູ້ຊົງເປັນຜົນແຮກສຳລັບເທດສະການວັນແຫ່ງຜົນຜະລິດເທື່ອທຳອິດໄດ້ເກີດຂຶ້ນກ່ອນ, ໝູ່ເຂົາກໍເຂົ້າໄປໃນນະຄອນສັກສິດ ບ່ອນທີ່ຫຼາຍຄົນໄດ້ເຫັນໝູ່ເຂົາ. ນີ້ແມ່ນສິ່ງທີ່ພະຄຳພີສັ່ງສອນພວກເຮົາ. ຈາກນັ້ນ, ຂໍໃຫ້ພວກເຮົາມາຢືນຢັນໃນ 1 ໂກລິນໂທ ບົດທີ 15 ວ່າ ພະເຢຊູໄດ້ຊົງກາຍເປັນຜົນແຮກຂອງເທດສະການວັນແຫ່ງຜົນຜະລິດເທື່ອທຳອິດ. 1 ໂກລິນໂທ ບົດທີ 15 ຂໍ້ທີ 20. ຂໍໃຫ້ເຮົາມາເບິ່ງຂໍ້ທີ 20. ແຕ່ຄວາມຈິງມີຢູ່ວ່າ ພະຄຣິດໄດ້ເປັນຄືນມາຈາກຕາຍແທ້, ເວົ້າອີກຢ່າງໜຶ່ງວ່າ ເປັນຄືນມາຈາກຕາຍໝາຍເຖິງຄືນພະຊົນ. ດັ່ງນັ້ນ, ພະອົງຈຶ່ງໄດ້ຊົງຄືນພະຊົນ ແລະ ພະອົງໄດ້ຊົງກາຍເປັນຫຍັງ ແລະ ຊົງເປັນຜົນແຮກໃນພວກຄົນທີ່ລ່ວງລັບໄປແລ້ວນັ້ນ. ເມື່ອພະຄຣິດຊົງກາຍເປັນຜົນແຮກໂດຍການສຳເລັດຄຳທຳນາຍຂອງເຄື່ອງຖວາຍແຫ່ງເທດສະການວັນແຫ່ງຜົນຜະລິດເທື່ອທຳອິດ, ໃນເວລານັ້ນມີຫຼາຍຄົນສາມາດເຂົ້າຮ່ວມໃນການຄືນພະຊົນຂອງພະອົງ, ຄືເຫດການທີ່ພວກເຮົາສາມາດເຫັນໃນມັດທາຍບົດທີ 27. ຂໍໃຫ້ເຮົາມາສືບຕໍ່ອ່ານຂໍ້ທີ 21. ດ້ວຍວ່າມະນຸດຕ້ອງຕາຍໂດຍການກະທຳຂອງມະນຸດຄົນໜຶ່ງສັນໃດ, ມະນຸດເປັນຄືນມາຈາກຕາຍກໍໂດຍການກະທຳຂອງມະນຸດຄົນໜຶ່ງສັນນັ້ນ. ມະນຸດທຸກຄົນຕາຍຍ້ອນການຮ່ວມເຂົ້າກັບອາດາມສັນໃດ, ມະນຸດທຸກຄົນຈະເປັນຄືນມາຈາກຕາຍຍ້ອນການຮ່ວມເຂົ້າກັບພະຄຣິດສັນນັ້ນ. ແຕ່ຈະເປັນໄປຕາມລຳດັບຂອງແຕ່ລະຄົນ, ຄືພະຄຣິດເປັນຜົນແຮກ, ຕໍ່ໄປແມ່ນພວກທີ່ເປັນຂອງພະຄຣິດໃນເວລາທີ່ພະອົງມາປາກົດ. ແລ້ວຄາວສຸດທ້າຍກໍຈະມາເຖິງ, ພະຄຣິດຈະມີໄຊເໜືອວິນຍານທຸກດວງທີ່ປົກຄອງໂລກ, ເໜືອສິດອຳນາດ ແລະ ເໜືອລິດອຳນາດທັງສິ້ນ, ແລະ ຈະມອບອານາຈັກຖວາຍແກ່ພະບິດາເຈົ້າ. ນີ້ແມ່ນສິ່ງທີ່ພະຄຳພີສັ່ງສອນພວກເຮົາ. ພະຄຣິດໄດ້ຊົງກາຍເປັນຜົນແຮກ. ຄຳວ່າຜົນແຮກປະກອບດ້ວຍຕົວອັກສອນຂອງຄຳວ່າຜົນ ແລະ ແຮກ, ເຊິ່ງຊີ້ໃຫ້ເຫັນເຖິງຄວາມໝາຍຂອງຜົນແຮກທີ່ທ່ານເກັບກ່ຽວ. ດັ່ງນັ້ນ, ພວກເຮົາສາມາດຢືນຢັນໄດ້ວ່າ ພະຄຣິດໄດ້ຊົງສຳເລັດຄຳທຳນາຍຂອງເຄື່ອງຖວາຍຂອງເທດສະການວັນແຫ່ງຜົນຜະລິດເທື່ອທຳອິດ, ແລະ ພະອົງຍັງໄດ້ຊົງສຳເລັດຄຳທຳນາຍຂອງລູກແກະປັດສະຄາ, ໂດຍຊົງກາຍເປັນຕົວຈິງຂອງເທດສະການທັງໝົດ. ດ້ວຍວິທີນີ້, ການຄືນພະຊົນຂອງພະຄຣິດໄດ້ກາຍເປັນຄວາມຊົມຊື່ນແຫ່ງຄວາມເຊື່ອທີ່ຍິ່ງໃຫຍ່ສຳລັບຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນ. ຂໍໃຫ້ພວກເຮົາເປີດໄປ 1 ເປໂຕບົດທີ 1. 1 ເປໂຕບົດທີ 1 ຂໍ້ທີ 3. ໃຫ້ພວກເຮົາຂອບຄຸນພະເຈົ້າພະບິດາຂອງພະເຢຊູຄຣິດເຈົ້າຂອງພວກເຮົາ. ຍ້ອນຄວາມເມດຕາອັນໃຫຍ່ຫຼວງຂອງພະອົງ, ພະອົງຈຶ່ງໂຜດໃຫ້ພວກເຮົາມີຊີວິດໃໝ່ ໂດຍບັນດານໃຫ້ພະເຢຊູຄຣິດເປັນຄືນມາຈາກຕາຍ. ດັ່ງນັ້ນ, ເຖິງແມ່ນວ່າຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນໄດ້ຖືກຂົ່ມເຫງຈາກໂລມ, ແຕ່ພວກເຂົາບໍ່ໄດ້ຍອມຈຳນົນເລີຍ. ແມ່ນຫຍັງຄືໜຶ່ງໃນເຫດຜົນທີ່ພວກເຂົາບໍ່ຢ້ານກົວຕໍ່ການຂົ່ມເຫງໃດໆ? ເຖິງແມ່ນວ່າພວກເຂົາຕາຍ, ແຕ່ຈະເກີດຫຍັງຂຶ້ນກັບພວກເຂົາ? ພວກເຂົາໄດ້ມີຄວາມເຊື່ອທີ່ຍິ່ງໃຫຍ່ທີ່ຈະເປັນຄືນມາສູ່ຊີວິດອີກຄັ້ງໄດ້. ດັ່ງນັ້ນ, ໂດຍການປະຕິເສດທຸກສິ່ງທີ່ບໍ່ຊອບທຳ ແລະ ເສຍກຽດແດ່ພະເຈົ້າ, ພວກເຂົາຈຶ່ງສາມາດຢືນຢູ່ຂ້າງຂອງພະເຈົ້າຢູ່ສະເໝີ ແລະ ຢືນຢູ່ໃນຕຳແໜ່ງທີ່ເຮັດໃຫ້ພະເຈົ້າຊົງພໍໃຈ. ຂໍໃຫ້ເຮົາມາສືບຕໍ່ໃນຂໍ້ທີ 4. ດັ່ງນັ້ນ ແລະ ພວກເຮົາຈຶ່ງຄອງຄອຍຖ້າເປັນກຳມະສິດພອນອັນຄົບບໍລິບູນ, ເຊິ່ງພະເຈົ້າໄດ້ສະຫງວນໄວ້ສຳລັບປະຊາຊົນຂອງພະອົງ. ພະອົງສະຫງວນພອນເຫຼົ່ານັ້ນໄວ້ສຳລັບພວກທ່ານໃນສະຫວັນ, ບ່ອນທີ່ເປື່ອຍເນົ່າບໍ່ໄດ້, ຊົ່ວມົວໝອງບໍ່ເປັນ ແລະ ຫ່ຽວແຫ້ງບໍ່ໄດ້ຈັກເທື່ອ. ດັ່ງທີ່ພວກເຮົາເຫັນຢູ່ໃນທີ່ນີ້, ພະເຈົ້າໄດ້ຊົງປະທານຄວາມຝັນອັນຍິ່ງໃຫຍ່ ແລະ ຄວາມຫວັງສຳລັບການຄືນມາສູ່ຊີວິດໃຫ້ແກ່ຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນທຸກຄົນ. ຂໍໃຫ້ເຮົາເປີດໄປ 1 ໂກລິນໂທບົດທີ 15. ສະນັ້ນ, ຄວາມຫວັງແຫ່ງການຄືນພະຊົນຈຶ່ງໄດ້ເລີ່ມເຂົ້າມາມີບົດບາດສຳຄັນໃນທ່າມກາງຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນ. ຂໍໃຫ້ເຮົາມາເບິ່ງ 1 ໂກລິນໂທບົດທີ 15 ຂໍ້ທີ 12. ບັດນີ້, ໃນເມື່ອມີການປະກາດທົ່ວໄປວ່າ ພະຄຣິດໄດ້ເປັນຄືນມາຈາກຕາຍ, ດ້ວຍເຫດໃດພວກເຈົ້າບາງຄົນຈຶ່ງເວົ້າວ່າ ຄົນຕາຍຈະບໍ່ເປັນຄືນມາສູ່ຊີວິດ? ຖ້າສິ່ງທີ່ເຂົາກ່າວນັ້ນເປັນຈິງ, ກໍໝາຍຄວາມວ່າ ພະຄຣິດບໍ່ໄດ້ເປັນຄືນມາຄືກັນ. ແລະ ຖ້າພະຄຣິດບໍ່ໄດ້ຖືກບັນດານໃຫ້ເປັນຄືນມາຈາກຕາຍ, ພວກເຮົາກໍບໍ່ມີຫຍັງທີ່ຈະປະກາດ ແລະ ພວກເຈົ້າກໍບໍ່ມີຫຍັງທີ່ຈະເຊື່ອ. ນອກຈາກນັ້ນກໍສະແດງວ່າ ພວກເຮົາເວົ້າຕົວະກ່ຽວກັບພະເຈົ້າ, ເພາະພວກເຮົາໄດ້ກ່າວວ່າ ພະອົງໄດ້ບັນດານໃຫ້ພະຄຣິດເປັນຄືນມາຈາກຕາຍ. ແຕ່ຖ້າຄົນຕາຍບໍ່ເປັນຄືນມາ, ພະອົງກໍບໍ່ໄດ້ບັນດານໃຫ້ພະຄຣິດເປັນຄືນມາ. ດ້ວຍວ່າຖ້າຄົນຕາຍບໍ່ເປັນຄືນມາ, ພະຄຣິດກໍບໍ່ໄດ້ເປັນຄືນມາ. ແລະ ຖ້າພະຄຣິດບໍ່ໄດ້ເປັນຄືນມາ, ຄວາມເຊື່ອຂອງພວກເຈົ້າກໍໄຮ້ປະໂຫຍດ ແລະ ພວກເຈົ້າກໍຍັງຈົມຢູ່ໃນການບາບຂອງພວກຕົນ. ຜົນທີ່ສຸດຈຶ່ງໝາຍຄວາມອີກວ່າ ບັນດາຄົນເຊື່ອຖືໃນພະຄຣິດທີ່ຕາຍແລ້ວນັ້ນກໍຈິບຫາຍໄປ. ຖ້າຄວາມຫວັງຂອງພວກເຮົາໃນພະຄຣິດມີຄຸນຄ່າພຽງແຕ່ສຳລັບຊີວິດນີ້ເທົ່ານັ້ນ, ພວກເຮົາກໍເປັນຄົນທີ່ໜ້າສັງເວດທີ່ສຸດກວ່າຄົນທັງໝົດໃນໂລກ. ສາກນີ້ແມ່ນຢູ່ໃນ 1 ໂກລິນໂທບົດທີ 15 ໂດຍພິຍານຢ່າງເຂັ້ມແຂງວ່າຕ້ອງມີການຄືນສູ່ຊີວິດ, ບໍ່ແມ່ນບໍ? ຂໍໃຫ້ເຮົາມາຢືນຢັນຫຼັກຖານທີ່ບໍ່ສາມາດປະຕິເສດໄດ້ ໂດຍການເປີດໄປລູກາບົດທີ 24 ຫຼັງຈາກທີ່ພະເຢຊູຊົງເປັນຄືນມາຈາກຕາຍ ແລະ ໄດ້ປາກົດຕົວໂດຍກົງແກ່ສາວົກສອງຄົນທີ່ເດີນທາງໄປເມືອງເອມມາອຸດ, ສົນທະນາກັບພວກເຂົາ ແລະ ແມ່ນແຕ່ເປີດຕາແຫ່ງຈິດວິນຍານຂອງພວກເຂົາ. ລູກາບົດທີ 24 ຂໍ້ທີ 13. ແລ້ວໃນມື້ດຽວກັນນັ້ນເອງ, ນີ້ແມ່ນເທດສະການວັນຄືນພະຊົນ ທີ່ພະເຢຊູໄດ້ຊົງຄືນພະຊົນ, ກໍມີສອງຄົນໃນພວກສາວົກພວມເດີນທາງໄປຍັງເມືອງເອມມາອຸດ, ເຊິ່ງໄກຈາກກຸງເຢຣູຊາເລັມປະມານ 11 ຫຼັກ, ແລະ ທັງສອງພວມສົນທະນາກັນເຖິງເຫດການທັງໝົດທີ່ໄດ້ເກີດຂຶ້ນ. ໃນຂະນະທີ່ເຂົາສົນທະນາ ແລະ ໂຕ້ຖຽງກັນໄປນັ້ນ, ພະເຢຊູກໍມາໃກ້ ແລະ ຮ່ວມເດີນທາງໄປກັບເຂົາ. ເຂົາເຫັນພະເຢຊູ, ແຕ່ມີສິ່ງຂັດຂວາງບໍ່ໃຫ້ເຂົາຈື່ພະອົງໄດ້. ພະເຢຊູຖາມເຂົາວ່າ, ຂະນະທີ່ຍ່າງມາຕາມທາງ, ພວກທ່ານໂຕ້ຖຽງກັນເຖິງເລື່ອງຫຍັງ? ແລ້ວເຂົາກໍຢຸດຍ່າງ ແລະ ຢືນຢູ່ໂດຍຕ່າງກໍມີສີໜ້າເສົ້າໂສກ. ຜູ້ໜຶ່ງຊື່ກະເລໂອປາຖາມພະເຢຊູວ່າ, ທ່ານແມ່ນຜູ້ດຽວບໍທີ່ຢ້ຽມຢາມກຸງເຢຣູຊາເລັມ ແລະ ບໍ່ຮູ້ເຖິງເຫດການທີ່ໄດ້ເກີດຂຶ້ນໃນມື້ທີ່ຜ່ານມາ? ແມ່ນເຫດການຫຍັງ? ພະອົງຖາມຄືນ. ກໍເຫດການທີ່ໄດ້ເກີດຂຶ້ນກັບເຢຊູໄທນາຊາເລັດ, ເຂົາຕອບ. ຊາຍຜູ້ນີ້ເປັນຜູ້ປະກາດພະຄຳທີ່ຍິ່ງໃຫຍ່ຄົນໜຶ່ງ, ເຊິ່ງການກະທຳ ແລະ ຄຳເວົ້າຂອງທ່ານໄດ້ຮັບການເຫັນຊອບຈາກພະເຈົ້າ ແລະ ປະຊາຊົນທຸກຄົນກໍໃຫ້ຄວາມເຫັນຊອບໃນທ່ານຄືກັນ. ພວກຫົວໜ້າປະໂລຫິດ ແລະ ບັນດາຜູ້ປົກຄອງຂອງພວກເຮົາໄດ້ມອບເພິ່ນໃຫ້ຖືກລົງໂທດເຖິງຕາຍ ແລະ ເຂົາໄດ້ຄຶງເພິ່ນທີ່ໄມ້ກາງແຂນ. ພວກເຮົາເຄີຍຫວັງວ່າແມ່ນທ່ານຜູ້ນີ້ແຫຼະທີ່ຈະເປັນຜູ້ປົດປ່ອຍຊາດອິດສະຣາເອນໃຫ້ເປັນອິດສະຫຼະ. ນອກຈາກເລື່ອງທັງໝົດນີ້, ມື້ນີ້ກໍເປັນມື້ຖ້ວນສາມແລ້ວ ຕັ້ງແຕ່ເຫດການໄດ້ເກີດຂຶ້ນ. ມີຜູ້ຍິງບາງຄົນໃນພວກເຮົາໄດ້ສ້າງຄວາມປະຫຼາດໃຈໃຫ້ແກ່ພວກເຮົາ. ພວກນາງໄດ້ໄປຍັງອຸບມຸງແຕ່ເຊົ້າໆ, ແຕ່ບໍ່ພົບສົບຂອງເພິ່ນ. ຜູ້ຍິງເຫຼົ່ານັ້ນກັບມາບອກວ່າ ພວກນາງໄດ້ເຫັນທູດສະຫວັນປາກົດ ແລະ ທູດສະຫວັນນັ້ນໄດ້ບອກວ່າ ເພິ່ນເປັນຄືນມາສູ່ຊີວິດແລ້ວ. ບາງຄົນໃນກຸ່ມຂອງພວກເຮົາໄດ້ໄປທີ່ອຸບມຸງ ແລະ ພົບເຫັນທຸກສິ່ງຕາມທີ່ພວກຜູ້ຍິງໄດ້ບອກນັ້ນ, ແຕ່ເຂົາບໍ່ໄດ້ເຫັນເພິ່ນ. ແລ້ວພະເຢຊູກໍກ່າວແກ່ເຂົາວ່າ, ໂອຄົນໂງ່ເອີຍ, ໝູ່ເຈົ້າຊ່າງມີໃຈເຊື່ອຊ້າແທ້ ທີ່ຈະເຊື່ອຟັງທຸກຖ້ອຍຄຳ ເຊິ່ງບັນດາຜູ້ປະກາດພະຄຳໄດ້ກ່າວ. ຈຳເປັນທີ່ພະເມຊີອາຕ້ອງທົນທຸກທໍລະມານຕໍ່ສິ່ງເຫຼົ່ານີ້ ແລະ ຕໍ່ມາພະອົງກໍຮ່ວມສະຫງ່າລາສີກັບພະເຈົ້າໃນສະຫວັນສະຖານ, ບໍ່ແມ່ນບໍ? ແລ້ວພະເຢຊູກໍອະທິບາຍສູ່ເຂົາພະຄຳພີທຸກຕອນທີ່ກ່າວເຖິງພະອົງ, ຄືເລີ່ມແຕ່ປຶ້ມຕ່າງໆຂອງໂມເຊ ຕະຫຼອດເຖິງປຶ້ມຕ່າງໆຂອງພວກຜູ້ປະກາດພະຄຳ. ພໍມາໃກ້ບ້ານທີ່ເຂົາພວມຈະໄປນັ້ນ, ພະເຢຊູເຮັດຄືຈະເດີນທາງໄປເລີຍ. ແຕ່ເຂົາທັງສອງໄດ້ຊັກຊວນໃຫ້ພະອົງຢູ່ໂດຍເວົ້າວ່າ, ເຊີນພັກແຮມຢູ່ກັບໝູ່ເຮົາຊະ, ເພາະຕາເວັນໃກ້ຈະຕົກດິນ ແລະ ຈວນຈະມືດແລ້ວ. ດັ່ງນັ້ນພະອົງຈຶ່ງເຂົ້າໄປພັກແຮມກັບໝູ່ເຂົາ. ເມື່ອພະອົງນັ່ງລົງກິນເຂົ້າກັບເຂົາ, ພະອົງກໍຈັບເອົາເຂົ້າຈີ່ ກ່າວຂອບຄຸນພະເຈົ້າ ແລະ ຫັກເຂົ້າຈີ່ນັ້ນຍື່ນໃຫ້ເຂົາ. ແລ້ວຕາຂອງເຂົາກໍສະຫວ່າງຂຶ້ນ ແລະ ຈື່ພະອົງໄດ້, ແຕ່ພະອົງພັດຫາຍໄປຈາກເຂົາເສຍ. ເຂົາເວົ້າກັນວ່າ, ຈິດໃຈຂອງໝູ່ເຮົາຮ້ອນຮົນຄືໄຟເຜົາຜານບໍ່ແມ່ນບໍ? ເມື່ອທ່ານເວົ້າກັບໝູ່ເຮົາຕາມທາງ ແລະ ອະທິບາຍພະຄຳພີແກ່ໝູ່ເຮົາ. ແລ້ວທັງສອງກໍລຸກຂຶ້ນກັບໄປຍັງກຸງເຢຣູຊາເລັມໃນທັນໃດ, ແລະ ໃນທີ່ນັ້ນເຂົາໄດ້ພົບສາວົກ 11 ຄົນກັບຄົນອື່ນໆຊຸມນຸມກັນຢູ່. ໃນຂະນະທີ່ພະເຢຊູຊົງເດີນທາງໄປເມືອງເອມມາອຸດກັບສາວົກສອງຄົນ, ພະອົງໄດ້ຊົງສົນທະນາ ແລະ ຊົງຊູຈິດໃຈທີ່ທໍ້ຖອຍຂອງພວກເຂົາຂຶ້ນ, ໂດຍພະອົງຊົງຫັກເຂົ້າຈີ່ໃນວັນຄືນພະຊົນ ແລະ ຍື່ນໃຫ້ແກ່ພວກເຂົາ. ຕາແຫ່ງຈິດວິນຍານຂອງພວກເຂົາກໍໄດ້ສະຫວ່າງຂຶ້ນ. ໃນລູກາບົດທີ 24 ພະເຈົ້າໄດ້ຊົງເປີດເຜີຍວຽກງານນີ້ດ້ວຍພະອົງເອງ ແລະ ຊົງຢືນຢັນຄວາມຈິງທີ່ສຳຄັນນີ້ວ່າພະອົງໄດ້ຊົງເປັນຄືນມາຈາກຕາຍ. ເນື່ອງຈາກພະຄຣິດໄດ້ຊົງຄືນພະຊົນດ້ວຍວິທີນີ້, ພວກເຮົາທຸກຄົນຈຶ່ງຄວນເຊື່ອວ່າບັນດາຜູ້ທີ່ຕາຍຢູ່ໃນພະຄຣິດຈະຄືນມາສູ່ຊີວິດໃນມື້ສຸດທ້າຍແຫ່ງສະຫງ່າລາສີຂອງພະເຈົ້າບໍ່ແມ່ນບໍ? ປຶ້ມ 1 ເທສະໂລນິກໄດ້ເຕືອນພວກເຮົາວ່າ ບໍ່ໄດ້ມີພຽງແຕ່ການຄືນມາສູ່ຊີວິດຂອງພວກເຮົາເທົ່ານັ້ນ, ແຕ່ຍັງມີບັນດາຜູ້ທີ່ຍັງຄົງມີຊີວິດຢູ່ ແລະ ຈະຖືກປ່ຽນແປງໃໝ່ເພື່ອພົບ ແລະ ຕ້ອນຮັບພະຄຣິດ. ມື້ນີ້, ຄວາມໝາຍຂອງການຄືນພະຊົນຈາກຄວາມຕາຍຂອງພະຄຣິດຖືເປັນຄວາມໝາຍທີ່ອັດສະຈັນ ແລະ ເລິກເຊິ່ງຢ່າງແທ້ຈິງ. ສິ່ງນີ້ລວມທັງຄວາມໝາຍທີ່ພະອົງໄດ້ຊົງທຳລາຍອຳນາດທັງໝົດຂອງຊາຕານ ທີ່ປົກຄອງໂລກແຫ່ງຄວາມຕາຍດ້ວຍບໍ່ແມ່ນບໍ? ຍິ່ງໄປກວ່ານັ້ນ, ຢູ່ໃນຄວາມໝາຍຂອງການຄືນພະຊົນ, ພວກເຮົາສາມາດພົບຫຼັກປະກັນວ່າ ພະເຈົ້າໄດ້ຊົງປະທານຫົນທາງໄປສູ່ຊີວິດນິລັນໃຫ້ແກ່ພວກເຮົາຢ່າງແນ່ນອນ, ບໍ່ແມ່ນຫົນທາງໄປສູ່ຄວາມຕາຍ. ທຸກຄົນຢ້ານຄວາມຕາຍ. ນີ້ກໍຍ້ອນວ່າໂດຍຜ່ານຄວາມຕາຍ, ພວກເຂົາຈະປະເຊີນໜ້າຕໍ່ການຕັດສິນທີ່ນິລັນ. ເຖິງແມ່ນວ່າຈະເບິ່ງບໍ່ເຫັນ, ແຕ່ນີ້ແມ່ນມຸມມອງທີ່ພວກເຮົາຮູ້ໂດຍສັນຊາດຕະຍານ. ເນື່ອງຈາກພະເຈົ້າໄດ້ຊົງປູກຝັງຄວາມເຊື່ອໃນພວກເຮົາວ່າ ຄົນຄຣິສຕຽນຈະເປັນຄືນມາແມ່ນແຕ່ຫຼັງຈາກຄວາມຕາຍ. ຂ້າພະເຈົ້າເຊື່ອວ່າພວກເຮົາທຸກຄົນຕ້ອງມີສ່ວນໃນການຄືນມາສູ່ຊີວິດ. ດັ່ງນັ້ນ, ໃນມື້ຂອງພະຄຣິດ, ພວກເຮົາຈະເພີດເພີນກັບຊີວິດນິລັນ ແລະ ຄວາມສຸກໃນອານາຈັກສະຫວັນທີ່ນິລັນຮ່ວມກັນກັບພະບິດາ ແລະ ພະມານດາ. ຜູ້ຄົນກິນໄຂ່ອີສເຕີ, ໃຫ້ກະຕ່າຍອີສເຕີເປັນຂອງຂວັນ ແລະ ມີສ່ວນຮ່ວມໃນການປະຕິບັດແປກໆອີກຫຼາຍຢ່າງ. ແຕ່ວັນຄືນພະຊົນບໍ່ກ່ຽວກັບການບໍລິໂພກສິ່ງເຫຼົ່ານັ້ນ. ມັນເປັນມື້ສຳລັບການກິນເຂົ້າຈີ່ແຫ່ງການຄືນພະຊົນ. ດັ່ງນັ້ນ, ເຊັ່ນດຽວກັບພະຄຣິດໄດ້ຊົງສະແດງໃຫ້ເຫັນ ໂດຍການຫັກເຂົ້າຈີ່ໃນເທດສະການວັນຄືນພະຊົນເມື່ອ 2000 ປີກ່ອນ, ເຊິ່ງເຮັດໃຫ້ຕາຂອງບັນດາສາວົກຂອງພະອົງສະຫວ່າງຂຶ້ນ. ໃນຊີໂອນທຸກມື້ນີ້, ເຂົ້າຈີ່ແຫ່ງການຄືນພະຊົນຖືກຫັກໃນເທດສະການວັນຄືນພະຊົນຢູ່ສະເໝີ. ໂດຍຜ່ານເຂົ້າຈີ່ແຫ່ງການຄືນພະຊົນ, ຂ້າພະເຈົ້າຫວັງວ່າບໍ່ພຽງແຕ່ທ່ານ ແລະ ຂ້າພະເຈົ້າ, ແຕ່ລວມເຖິງຄົນອ້ອມຂ້າງຂອງພວກເຮົາດ້ວຍ ທີ່ຕາແຫ່ງຈິດວິນຍານໄດ້ເປີດກວ້າງອອກ, ເພື່ອໃຫ້ພວກເຮົາສາມາດຮູ້ຈັກພະບິດາ ແລະ ພະມານດາໄດ້ຢ່າງຖືກຕ້ອງ, ຮູ້ຈັກຊີໂອນຢ່າງຖືກຕ້ອງ ແລະ ຮູ້ຈັກຄວາມຈິງນີ້ຢ່າງສົມບູນ. ໂດຍການເປີດທາງໃຫ້ທຸກຄົນໄດ້ມີສ່ວນໃນອານາຈັກສະຫວັນທີ່ນິລັນ. ມື້ນີ້, ພວກເຮົາໄດ້ພິຈາລະນາເຖິງຄວາມໝາຍຂອງເທດສະການວັນຄືນພະຊົນນຳກັນຕາມທີ່ໄດ້ພິຍານໄວ້ໃນພະຄຳພີ. ຂໍໃຫ້ພວກເຮົາຢ່າຢ້ານກົວຄວາມຕາຍ. ຂ້າພະເຈົ້າຫວັງວ່າໂດຍຜ່ານເທດສະການວັນຄືນພະຊົນນີ້, ພວກເຮົາຈະສາມາດມີຄວາມເຊື່ອທີ່ໝັ້ນຄົງ, ເຊິ່ງສາມາດກັບຄືນມາສູ່ຊີວິດອີກຄັ້ງຮ່ວມກັບພະຄຣິດຢູ່ສະເໝີ. ຫວັງວ່າທ່ານຈະໄດ້ຮັບພະຄຸນດ້ວຍພະຄຳເຫຼົ່ານີ້. ຂ້າພະເຈົ້າຂໍຈົບການເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.